ຕິດເປັນແຖວພີ່ນ້ອງເນາະ. ຊ່ວງນີ້ເພິ່ນເຮັດທາງ ໂຍມໝໍຍັກໃຫຍ່ນີ້ ຄ່ອຍເດີເຮີ້ຍ ຄ່ອຍໄດ໋ ເບຣກບໍ່ຢູ່ ເຂົ້າທ້າຍເຂົ້າມາພໍແຮງເດ້ຫາ. ໂອ້ຍເນາະ ມື້ວານນີ້ກໍຍັງອັນ ແຖວທາງເຂົ້າຮ້ານນ້ອງພັດໄຊ ລົດວີໂກ້ກັບລົດໄຖພີ່ນ້ອງເນາະ ລົດວີໂກ້ຕັດໜ້າລົດໄຖ ມື້ວານນີ້ກໍຕຳກັນພີ່ນ້ອງເອີຍ. ເອົາ ມາ ຕຳຫຼວດແລ່ນມາຈັບໄອ້ພັດໄຊ. ເອົາ ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ກໍພົບພໍ້ກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ເອົາ ສະບາຍດີກັນຊ່ວງບ່າຍໆເດີພີ່ນ້ອງເດີ ຢູ່ທີ່ບ້ານທີ່ເຮືອນຂອງນ້ອງສາຍຟ້າເນາະພີ່ນ້ອງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ກໍແວ່ຫາທາງນ້ອງບຸນທະວີກັບພໍ່ຊ່າງພີ່ນ້ອງເນາະ ຈາກນັ້ນກໍຂຶ້ນມາຫາທາງນ້ອງສາຍຟ້າກ່ອນພີ່ນ້ອງເນາະ. ເຮັດຈັ່ງໃດບໍ່ໄດ້ຂຶ້ນມາມື້ໜຶ່ງພີ່ນ້ອງເອີຍ ບໍ່ໄດ້ຂຶ້ນມາຫານ້ອງເພິ່ນກໍມື້ໜຶ່ງ ມີແຕ່ວານນີ້ບໍ່ໄດ້ຂຶ້ນມາເນາະ. ຄືມາມື້ນີ້ກະທາງເຂົາອ້າຍໆເພິ່ນກະຂຶ້ນມາຫາເຕັມຫຼາຍຄົນຢູ່ພີ່ນ້ອງເນາະ. ຈັກເປັນຈັ່ງໃດ ຫ້ອງຄົວເພິ່ນແລ້ວເບິດແລ້ວບໍ່ ຄືວ່າແນວໃດເນາະ. ເອົາ ດຽວຈັ່ງໃດກະກ່ອນເຂົ້າໄປຮັບຊົມຄລິບ ກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ຄົນລະໜຶ່ງໄລ້ໜຶ່ງແຊ ເປັນກຳລັງໃຈໃຫ້ນ້ອງພັດໄຊເດີພີ່ນ້ອງເດີ. ທີ່ສຳຄັນ ຖ້າຫາກວ່າບໍ່ຢາກພາດຄລິບໃໝ່ໆ ກໍຢ່າລືມກົດຕິດຕາມໄວ້ພີ່ນ້ອງເນາະ ແລ້ວກໍຢ່າລືມເບິ່ງໂຄສະນາໃຫ້ນ້ອງພັດໄຊແດ່ພີ່ນ້ອງເນາະ ເພາະຊິມີລາຍໄດ້ພີ່ນ້ອງເນາະ ພໍໄດ້ເຕີມນ້ຳມູກນ້ຳມັນພີ່ນ້ອງເອີຍ. ເອົາ ນີ້ແຫຼະ ນ້ອງສາຍຟ້າເພິ່ນກໍນັ່ງຖ້າຢູ່ນີ້ພີ່ນ້ອງເນາະ. ຖ້າຈົນແລ້ວບໍ່? ຖ້າຂ້ອຍຊິປ່ຽນຊື່ໃຫ້ເຈົ້າ ບໍ່ໃສ່ສາຍຟ້າບາດນີ້ ບໍ່ໃສ່ເກີບ ມັກບໍ່ໃສ່ເກີບວ່າຊີ້ເນາະ. ປ່ຽນຊື່ໃສ່ບໍ່ໃສ່ເກີບວ່າຊີ້ເນາະ. ທ້າວບໍ່ໃສ່ເກີບວ່າຊັ້ນຊະ ແມ່ນບໍ່? ເອົາຊື່ນີ້ບໍ່? ບໍ່. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ເອີຍ ເພິ່ນເດ້ ຫາລູກມາພີ້ກ່ອນມາ. ໄປ ໄປ ໄປຫາໃສ ມີໃຜແດ່ມາຫາມື້ນີ້ ມາພີ້. ໃສ່ດີໆ ເກີບມາ ໃສ່ເຮົາ. ໄປ ໄປໃສ? ໂອ້ ໄປພຸ້ນ ໄປ ໄປພຸ້ນກ່ອນ ໄປ ໄປໃສ ມີໃຜແດ່ມາມື້ນີ້? ກໍມີ ມາພີ່ນ້ອງມາ ເຕີ ອຶບ ອຶບ ແດດ ແດດ ພີ່ນ້ອງເນາະ. ໂອ້ ສະບາຍອີ່ຫຼີລູກພີ່ສາຍຟ້າເນາະ. ເບິ່ງພຸ້ນ ມີທາງອ້າຍເພິ່ນນັ້ນລ້າງຖ້ວຍບໍ່? ແມ່ນ. ອໍ ກໍເລີຍເກັບມາລ້າງໃຫ້ເພິ່ນ. ບໍ່ແມ່ນໄດ້ ສະບາຍພຸ້ນ ທາງພຸ້ນສະບາຍສຸດນະ. ສະບາຍດີອ້າຍເດີ. ຄັກເລີຍເນາະ. ທາງອ້າຍວີພຸ້ນສະບາຍສຸດ. ລູກພີ່ນີ້ພີ່ນ້ອງ ມີຄົນເຮັດໃຫ້ທຸກຢ່າງ ເບິ່ງແຕ່ລ້າງຖ້ວຍພີ່ນ້ອງເອີຍ ພຸ້ນ. ແຕ່ນັ້ນກໍ ບໍ່ໄດ້ໃຫ້ເພິ່ນຊ່ອຍອີກ. ໂອ້ ຊິຊ່ອຍເລີຍເນາະ ລ້າງແລ້ວກໍຊິໃຫ້ເພິ່ນເອົາໄປເກັບນະ. ລ້າງໃຫ້ ມີແຕ່ເອົາໜ້າທີ່ເກັບ. ໂດຍ. ໂອ້ ໄດ້ຢູ່ຕິສ່ຳນີ້ກະ. ໂດຍ. ສະບາຍອີ່ຫຼີໂຕເນາະ ບຸນມີຫຳໂຕນອີ່ຫຼີໂຕນີ້. ບໍ່ ມີຄົນເຮັດໃຫ້ທຸກຢ່າງພີ່ນ້ອງເອີຍ. ຖ້າເລື່ອງນ້ຳນອງຢູ່. ໂອ້ ຫ້ອງຄົວກະຮ້ອຍເນາະ. ແມ່ນ. ແລ້ວເບິດແລ້ວບໍ່ ຄືແນວໃດ? ກໍຍັງຢູ່ ຍັງທາງໜ້າເດ້. ຍັງທາງໜ້າຊິສາຍໄມ້ຄືທາງຂ້າງນີ້ບໍ່? ໂດຍ. ສາຍໄມ້. ຫວັງວ່າມື້ນີ້ກໍຄືຊິສຳເລັດແຫຼະ. ຊິປິດຈັອບມື້ນີ້. ໂດຍ. ເອົາ ເທື່ອ ເປັນໄປໄດ້ເດ້ແຫຼະ. ຍັງເຮັດປະຕູໄດ້ມື້ອື່ນ. ຈັກໜ້ອຍລົງນ້ຳນອງໄດ້ຈັກໜ້ອຍ ເນາະ. ໂດຍ. ເບິ່ງແດ່ເພິ່ນມາເຮັດໃຫ້ຮະ. ຈັກໜ້ອຍກໍລົງນ້ຳນອງແຫຼະ. ຊ່ອຍເພິ່ນແດ່ເຈົ້າກະ ຄືຖ້ວຍບ່ວງນີ້ ໂດຍ ເຈົ້າພໍເຮັດໄດ້ເຈົ້າກໍລ້າງເອງແຫຼະ ບັດຊິໃຫ້ທາງອ້າຍເພິ່ນລ້າງ ເນາະ. ເພິ່ນຊິມີແຕ່ໃຊ້ເພິ່ນ ເພິ່ນເຮັດວຽກໃຫ້ກໍເມື່ອຍພໍແຕ່ເພິ່ນ. ຊ່ອຍເພິ່ນໄປຊື່. ໜ້າທີ່ເຮົາ ເຮົາເປັນເຈົ້າຂອງເຮືອນ ເຮົາເປັນເດັກນ້ອຍ ບໍ່ ກໍບໍ່ນ້ອຍແຫຼະພີ່ນ້ອງເອີຍ ເຮັດກໍເປັນແລ້ວ. ເຮົາຕ້ອງລ້າງ ວ່າຈະໃຫ້ເພິ່ນລ້າງ ເຂົ້ານ້ຳກໍໜຶ້ງໃຫ້ເພິ່ນກິນ ຮອດໂມງກໍຕ້ອງຫາເຂົ້າໃຫ້ເພິ່ນກິນ ເຂົ້າໃຈບໍ່? ຮະ? ອ້າງ ຂ້ອຍເວົ້າ ເຂົ້າໃຈຢູ່ບໍ່? ໂດຍ. ບໍ່ເຮັດເດ້ ນີ້ບໍ່ຄືແບບນີ້ ເພິ່ນອຸດສ່າຕັ້ງໃຈແລ່ນມາຫາຕັ້ງແຕ່ພຸ້ນ ມາແຕ່ໃສກໍ ເມືອງຊົນ ມາຕັ້ງແຕ່ເມືອງຊົນ ເພື່ອມາເຮັດຫ້ອງຄົວໃຫ້ເຈົ້ານີ້ ຍັງມາໃຫ້ເພິ່ນສູບນ້ຳລ້າງຖ້ວຍໃຫ້ອີກ. ເອົ້າ ເອີຍ ບໍ່ຄື ບໍ່ຄື ບໍ່ໄດ້ ແບບນີ້ບໍ່ຈົບໃສ່ຜ້າ. ເອີຍ ໝໍນີ້ ປ່ຽນເດີ ປ່ຽນເດີ. ຍັງບໍ່ ຮະ? ບໍ່ ບໍ່ ບໍ່ປ່ຽນ. ບໍ່ໄດ້ເວົ້າເຈົ້ານີ້ກະ ອັນນີ້ຊ່ອຍເພິ່ນຊື່ນະ ທີ່ຈິງກໍເພິ່ນນັ້ນແຫຼະລ້າງກັນ. ມື້ນີ້ກໍໄດ້ຊ່ອຍເພິ່ນ. ເອົາ ເອີຍ ຫາເຂົ້າໃຫ້ເພິ່ນກິນແລ້ວບໍ່? ກິນແລ້ວຈັບລາວ. ທ່ານກິນຫຍັງ? ໄດ້ຫຍັງກິນ? ແກງຂີ້ເຫຼັກແດ່ກັບລາບຊີ້ນແດ່. ເຮົາກິນແກງຂີ້ບໍ່ ສາວເພິ່ນນີ້ ວ່າຫຍອກ ວ່າຫຍອກພີ່ນ້ອງເນາະ ແກງຂີ້ເຫຼັກບ້ານເຮົາເນາະ. ໂດຍ ແຕ່ວ່າເພິ່ນມັກເວົ້າຫຍອກກັນ ແຄ່ວ່ານັ້ນກະແກງຂີ້ພີ່ນ້ອງເອີຍ. ໂອ້ ແບບເວົ້າງ່າຍ ແບບໝູ່ຄູ່ເວົ້າຫຍອກກັນກະ ໂອ້ ມື້ນີ້ໄດ້ຫຍັງກິນສ່ຽວ? ແກງຂີ້ສ່ຽວເອີຍ. ກິນບໍ່ແກງຂີ້? ເນາະ ແກງຂີ້ເຫຼັກຫັ້ນນະພີ່ນ້ອງເນາະ. ອັນນີ້ກໍຄືມີສຸພາບເນາະ. ແກງຂີ້ເຫຼັກພີ່ນ້ອງເອີຍ. ມາແຕ່ເຊົ້າພຸ້ນບໍ່? ແມ່ນ ແຕ່ເຊົ້າ. ເຮົາກໍນັ່ງໄດ້ຢູ່ ນີ້ແຫຼະ. ເອົາ ມັນຊິຫັກ ບໍ່ນັ່ງ. ມັນບໍ່ຫັກ ກົ້ນເດີ. ຫົວນີ້ຫົວນາງໜຽວ ຫົວນາງໜຽວ. ຄັນມັນເພພຸ້ນແຫຼະ ຈັ່ງວ່າ ເຮົາກໍບໍ່ຮູ້ນະ. ໂອ້ໂຫ ຄືກອກນ້ຳ ມັນກໍກອກນ້ຳຂອງແທ້ ມັນບໍ່ເພງ່າຍດອກ. ຫັກເລີຍບັດນີ້. ມັນຫັກແລ້ວກະ ເຮົາບໍ່ຈັກ ເຄີຍບໍ່ຄິດວ່າມັນຊິຫັກ. ເຮົາບໍ່ໄດ້ເວົ້າ. ອີ່ ໄປເບິ່ງໃນຄລິບບໍ່? ເຮົາບໍ່ໄດ້ເວົ້າ. ໃຜເວົ້າຊະ? ບໍ່ຮູ້. ແຫຼະ ເງົາໃສ່ປາກຈັກວ່າ. ບໍ່ຮູ້. ໂອ້ ທາງເພຈພີ່ນ້ອງເອີຍ. ໂທ້ ເອົາ ເອົາ ນອນນຳແມ່ຫົວໜ້າ. ອ້າຍ ໄປຫາອ້າຍກ່ອນເນາະ ອ້າຍບໍ່ແລ້ວ. ແລ້ວຫົວໜ້າເຮັດຫຍັງ? ໄປ ມາເບິ່ງທາງອັນຄົວ ແລ້ວເບິດແລ້ວບໍ່? ຍັງ. ສະບາຍດີເດີບໍ່ນຸ່ງເດີ. ສະບາຍດີ. ໂດຍ ຕັດຄລິບບໍ່? ໂດຍ ຕັດຄລິບ. ນອນຢູ່. ຢູ່ ນອນ ກ່ອນແລ້ວເນາະ. ເອົາ ໂອເຄ ໄປ ມາພີ່ ສາຍຟ້າມາ ເຮົາເບິ່ງດູໄປ. ເອີຍ ແລ່ນປະກັນແທ້. ລູກຝົນຕົກເຕັມບໍ່ນ້ຳໃນນີ້? ຈະໂດດນະ ແຂ້ງຊິຫັກ ບໍ່ໂດດ ບໍ່ໂດດ. ບໍ່ເຮັດ ບໍ່ເຮັດ. ໂອ້ຍ ຂີ້ງອກພາຄົນໄປໂຮງໝໍເດ້. ແຕ່ວ່າຕ້ອງມີແຫຼະ ຈັກມື້ ຈັກມື້ໃດມື້ໜຶ່ງ ພີ່ນ້ອງເນາະ. ເບິ່ງໄກ່ ໄກ່ຫຼາຍ ພີ່ນ້ອງເນາະ. ຖາມວ່າຄົວເພິ່ນ ເບິ່ງດູທາງຫຼັງ ຖືວ່າໃກ້ແລ້ວເນາະ. ເພິ່ນອອກໄປທາງນອກຕິ ໃກ້ແລ້ວ ໃກ້ແລ້ວ ພີ່ນ້ອງເອີຍ. ໃສອັນນີ້ ເປັນແບບໃດອັນນີ້? ເດີນທາງໄກຂະໜົມເລີຍເນາະ. ຮ້ານຄ້າບໍ່ອັນນີ້ເນາະ? ຫ້ອງຄ້າກາງທົ່ງນາ. ໃຫ້ເຂົາເບິ່ງພີ້ກ່ອນດູ ມາ ມາ. ໃຜເຮັດຫຍັງຫັ້ນນະ? ປີນເລີຍ ລະວັງຕົກເລີຍ. ໄຂ່ບໍ່ເຖິງ. ບໍ່ ລົງມາ ລົງມາໄວ ລົງມາ ດຽວຂ້ອຍຊິຂຶ້ນເດ້. ລຸ້ນໄຂ່ອັນນີ້ລົງມາກ່ອນເຈົ້າ. ລົງມາ ລອງມັນດີດກັບຄືນນີ້ ພໍແຮງໄດ້ຕົກນີ້. ໂອ້ ໃຫຍ່ຄັກອີ່ຫຼີເນາະ ກັນຝົນເນາະ ຝົນກໍບໍ່ພະແບບນີ້ເນາະ. ເອົາໄມ້ຄ້ຳຂຶ້ນນີ້ ໄດ້ດີ ແຕ່ວ່າໜັກຢູ່ພີ່ນ້ອງເອີຍ. ຜ້າກັນແດດກັນຝົນເດີ ຝົນກໍບໍ່ພະ ແດດກໍບໍ່ສ່ອງ. ຄືນນີ້ນີ້ກໍຄັກແລ້ວພີ່ນ້ອງເນາະ ເພິ່ນເຮັດໃຫ້ ເພິ່ນກໍພະໄດ້ຢູ່ເດ້ ເພິ່ນພະ ເອົາໄມ້ມາຄ້ຳຂຶ້ນເນາະ. ສົມມຸດວ່າເພິ່ນພະ ເຈົ້າຊິຮັບປະກັນບໍ່? ຈັກແລ້ວ ອ້າຍບໍ່ໄດ້ເປັນຄົນເຮັດເນາະ. ບໍ່ໄດ້ ໄດ້ ເຈົ້າເປັນຄົນເວົ້າ ເຈົ້າຕ້ອງຮັບປະກັນເດີ. ແຕ່ກໍຄັກແລ້ວ ເພິ່ນເຮັດໃຫ້ສ່ຳນີ້ກໍເນາະ ຮັບປະກັນເດືອນໜຶ່ງເອົາບໍ່? ເນາະ ແຕ່ວ່າເພິ່ນພະແລ້ວຈະມາແປງໃຫ້ໃໝ່ໄດ໋ ເອົາເວົ້າ ເພິ່ນພະເຮັດຈັ່ງໃດເຮົາວ່າ. ໄປເບິ່ງຫ້ອງນ້ຳຫ້ອງໃນກ່ອນ ມີບໍ່ນ້ຳໃນຫະ? ບໍ່ຮູ້ ບໍ່ຮູ້ ເຈົ້າຂອງເຮືອນອັນໃດບໍ່ຮູ້ຫະ? ຈູນຈັກບາດຊະບໍ່? ບໍ່ຮູ້ ຮະ? ບໍ່ຮູ້ ບໍ່ຮູ້. ບໍ່ເຮັດມັນ ບໍ່ເຮັດມັນ ໄຂ່ກໍຈັບຍັງບໍ່ເຖິງ ບໍ່ຮູ້. ຄືວ່າ ບໍ່ແມ່ ບໍ່ມີນ້ຳຈັກເມັດ. ນ້ຳແນວໃດນີ້ ບໍ່ມີນ້ຳນີ້ນະ. ບໍ່ ນ້ຳກໍບໍ່ມີພີ່ນ້ອງເນາະ ກັບຢາແນວນີ້ຍັງບໍ່ທັນໄດ້ຢາຍເລີຍພີ່ນ້ອງເອີຍ. ນີ້ຍັງເລີຍ ຍັງບໍ່ມີ ຍັງບໍ່ໄດ້ຢາຍຈັກຫ້ອງ ສອງຫ້ອງນັ້ນຍັງບໍ່ໄດ້ຢາຍ. ຫ້ອງຖ່າຍມີບໍ່ນ້ຳນະ? ບໍ່ຮູ້ ບໍ່ຮູ້ ມີແຕ່ຫ້ອງບໍ່ຮູ້ ມີແຕ່ວ່າບໍ່ຮູ້ ມີແຕ່ເລື່ອງບໍ່ຮູ້. ກໍຕັກໃສ່ນີ້ກວ່າ ນ້ຳໃນກໍ ບໍ່ຮູ້ ບໍ່ຮູ້ຈັກໝົດ. ມັນມີນ້ຳເປື້ອນກໍເປື້ອນຫ້ອງນ້ຳກໍເນາະ. ໂອ້ ບໍ່ເບິ່ງດອກ ຢ້ານເພິ່ນຂີ້ດຽດ. ໄປພີ່ນ້ອງ ໄປ ອອກມາ ມາ ເອົາພີ່ມາ. ບໍ່ຮູ້ ບໍ່ຮູ້. ໂອ້ຍ ກັນຄໍເດ້ພີ່ນ້ອງເນາະ. ບໍ່ ໂອ້ຍ ຈັກເຮັດໄດ້ ຈັກຊິເຊົາພີ່ນ້ອງ ເຈັບກັນຄໍ. ການເຮັດວຽກໜັກນີ້ແຮງກະເຕັກ ກະເຊົາເມື່ອຍ. ມາ ມາ ເຮັດຫຍັງ? ນັ່ງໃສ່ ໄປນັ່ງ. ແຈ້ງຢູ່ບໍ່? ເອົາ ເຮີບ ເຮັດ ເອົາ ເອົາ ອໍ ລົດຕິດ ລົດແກ່ລົດພັນ ໂອ້ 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 ອໍ ອັນຕະລາຍແທ້ນະເນາະ. ຫຼຸດເລີຍ ດຶງກັນ. ໂອ້ ລົດແກ່ລົດພີ່ນ້ອງເອີຍ ສົງໄສລົດເພເນາະ. ວ້າວ ຍາວເປັນແຖວ. ລົດຕິດພີ່ນ້ອງເນາະ ໂພດໂພ. ມືດໆ ຫັ້ນນະ ມືດບໍ່? ພົກແດ່ ເຄື່ອງນອກເຄື່ອງ ຊັບນ້ອງບັດໄຊ ເຄື່ອງນ້ອງບັດໄຊນີ້ແຫຼະ. ກໍຂາຍບັດໄຊໄວ້ ຂາຍບັດໄຊລາວປຸ້ມ. ໃຫ້ບ່ອນນັ່ງເນາະ. ເບິ່ງ ມານັ່ງພີ້ບໍ່? ມານັ່ງພີ້ມາ ມານັ່ງພີ້ມາ. ຮຶບ ເອົາພີ້ໃສ່ຜ້າພີ້ມາ. ກໍນັ່ງຢູ່ຮົ່ມແທ້. ຮຶບ ມາພີ້ ຮຶບ ມາພີ້ ເຈົ້າມານັ່ງຂ້າງພີ້. ນັ່ງຢູ່ນີ້ ເອົາ ມັນຍັງ ແຈ້ງບໍ່? ແຈ້ງ ແຈ້ງ. ບໍ່ໄດ້ສະທ້ອນບໍ່? ເປີດຄືແກ້ວຍັງໄດ້. ຢ່າມາພີ້ໄວ້ ມາຂ້າງພີ້ ມາຂ້າງພີ້ ສຽງມັນນ້ອງ. ນັ່ງນີ້ ນັ່ງໄມ້ແປ້ນ ນັ່ງໄມ້ແປ້ນ ມັນຫັກໂລດ. ເອົາ ອັນນີ້ປີ້ງ ຖືເອົາກໍໄດ້. ຖືເອົາ ມັນຊິລົ້ມ ມັນບໍ່ໄດ້ດອກ. ຕີລັງກາເລີຍ ກ້ອງ. ອັນນີ້ປີ້ງໄກ່ກັບປາດຸກເດີ ໄວ້ກິນເດີ. ໂດຍ. ທາງແມ່ເລັກເພິ່ນໃຫ້ຊື້ມາໃຫ້ເດີ. ໃຈເດີ. ໂອ້ຍ ໄວ້ກິນ. ອ້າວ ພີ່ນ້ອງເອີຍ ດຽວມື້ນີ້ກະມີແນວມາເວົ້າແດ່ພີ່ນ້ອງເນາະ. ເລື່ອງນ້ອງສາຍຟ້ານີ້ແຫຼະພີ່ນ້ອງເອີຍ. ພໍດີວ່າມີທາງ FC ແລ້ວກໍຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ ເພິ່ນວ່າ ທາງຜູ້ໃຫຍ່ທີ່ວ່າເພິ່ນຊື້ພວກອາຫານນ້ອງແມວ ນ້ອງໝາໃຫ້ທາງນ້ອງສາຍຟ້າຢູ່ຕະຫຼອດຫັ້ນແຫຼະພີ່ນ້ອງເນາະ. ເພິ່ນເບິ່ງຄລິບແລ້ວເພິ່ນເຫັນຄລິບວ່າເຈົ້າຫາເອົາອັນອາຫານໝາ ເອົາອາຫານນ້ອງແມວໄປໃຫ້ໝາກິນບໍ່? ໂດຍ. ໂຕເປັນຊອງຫັ້ນໃດ? ໂດຍ. ຄືບໍ່ເອົາອາຫານໝາໃຫ້ມັນກິນ? ຄືມັນບໍ່ຢາກປານໃດ. ໂຕອາຫານໝາເມັດຫັ້ນບໍ່ກິນບໍ່? ໂດຍ. ແລ້ວເຈົ້າເລີຍອັນເອົາໂຕຊອງໃຫ້ມັນກິນ. ໂດຍ. ເອົາໂລດ ມັນຄືແສງກັນໄດ້ວະ? ມີແຕ່ບາດນີ້ແຫຼະບໍ່ໃຫ້ມັນກິນເດີ. ໂດຍ. ມີແຕ່ເອົາອັນ ມີແຕ່ເຈົ້າເກືອເຂົ້າມັນໝາຫະ ບໍ່ເກືອເຂົ້າກໍເກືອໂຕອາຫານເປັນເມັດເດີ. ໂດຍ. ບໍ່ ເພາະວ່າມັນເປືອງເດ້ ຄັນເຈົ້າເຮັດແບບນັ້ນແຫຼະມັນ ຜູ້ທີ່ເພິ່ນຊ່ອຍ ຜູ້ທີ່ເພິ່ນຊື້ໃຫ້ກະເພິ່ນຊື້ໃຫ້ນ້ອງແມວ ເຮັດເຈົ້າຊິໃຫ້ນ້ອງໝາກິນແຫຼະມັນບໍ່ໄດ້. ຄັນໃຫ້ນ້ອງໝາກິນຫະ ສອງສົບນະຫະ ບໍ່ເກີນມື້ໜຶ່ງສອງມື້ເບິດ ມັນເຮັດນະ. ໂດຍ. ເພາະວ່າໝາມັນກິນຫຼາຍຢູ່ແລ້ວພີ່ນ້ອງເນາະ. ມີແຕ່ເຈົ້າໜຶ້ງເຂົ້າ ຄັນວ່າມັນບໍ່ກິນອາຫານເມັດ ແລ້ວເຈົ້າໜຶ້ງເຂົ້າເກືອມັນຊະເດີ. ໂດຍ. ກໍອີ່ຕົນນັ້ນແຫຼະພີ່ນ້ອງເນາະ ອີ່ຕົນນ້ອງໝາກໍອີ່ຕົນຢູ່ ນ້ອງແມວກໍອີ່ຕົນ ແຕ່ວ່າເຮົາກໍຕ້ອງຄິດໃສ່ຜູ້ທີ່ເພິ່ນສົ່ງເງິນມາຊື້ໃຫ້ເຮົານຳ. ໂດຍ. ເພື່ອເພິ່ນຊິຊື້ໃຫ້ເຮົາໄດ້ກໍບໍ່ໄດ້ແມ່ນງ່າຍ. ໂດຍ. ເພິ່ນກະ ເພື່ອເພິ່ນຊິຫາເງິນໄດ້ 100 200 ບາດກໍບໍ່ໄດ້ງ່າຍຄືກັນ ຄືກັບເຮົານີ້ແຫຼະພີ່ນ້ອງເນາະ. ແຕ່ວ່າເພິ່ນກໍຢາກຊ່ອຍພີ່ນ້ອງເອີຍ. ເພິ່ນຊື້ໃຫ້ແລ້ວກະເກັບໄວ້ໃຫ້ເກືອ ເກືອແມວກະໃຫ້ມັນອັນນັ້ນແຫຼະ ເກືອມື້ລະສາມຊອງບໍ່ ເຊົ້າເພນແລງກະເກືອໂລດ ເກືອແມວ ຂໍແຕ່ມັນກິນ. ໂດຍ. ເພາະວ່າທັງແມ່ເພິ່ນກະຮັກແມວພີ່ນ້ອງເນາະ ແມ່ກັບລຸງເພິ່ນຫາເປັນຄົນຮັກແມວຮັກໝາພີ່ນ້ອງເນາະ. ຮັກສັດວ່າຊັ້ນຊະ ລ້ຽງເພິ່ນ ຄືເພິ່ນຖືກຊະຕາກັນກັບແມວນ້ອງສາຍຟ້າພີ່ນ້ອງເນາະ ເພິ່ນກໍເລີຍຊ່ອຍຕະຫຼອດມາພີ່ນ້ອງເອີຍ. ແລ້ວກໍອີກເລື່ອງໜຶ່ງພີ່ນ້ອງເນາະ ເລື່ອງໄຟພີ່ນ້ອງເອີຍ. ເລື່ອງໄຟນ້ອງສາຍຟ້ານີ້ກໍບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງເນາະ ເພາະວ່າຕອນນີ້ນີ້ງົບທາງນ້ອງບັດໄຊກໍຍັງບໍ່ມີເຂົ້າມາສົມທົບອີກພີ່ນ້ອງ ມີແຕ່ທາງນ້ອງບັດໄຊແຈ້ງແຕ່ກີ້ພຸ້ນແຫຼະ ແລ້ວກໍຍັງບໍ່ໄດ້ມີມາຕໍ່ເລີຍພີ່ນ້ອງເນາະ. ເພາະວ່າ ຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຄືກັນພີ່ນ້ອງເນາະ. ເພິ່ນເບິ່ງທາງພຶດຕິກຳຂອງນ້ອງສາຍຟ້າພີ່ນ້ອງເນາະ ວ່ານ້ອງເພິ່ນເປັນຄົນແນວໃດ ດຽວນີ້ເພິ່ນຂີ້ດື້ແຮງບໍ່ ຂີ້ດື້ເກີນຂອບເຂດ ເວົ້າບໍ່ຟັງຄວາມ ຜູ້ຫຼັກຜູ້ໃຫຍ່ບອກກໍບໍ່ຟັງ ເພິ່ນກໍບໍ່ຢາກຊ່ອຍພີ່ນ້ອງເນາະ. ເພາະນ້ອງພອນໄຊກໍສັງເກດເບິ່ງຕະຫຼອດ. ຟັງຢູ່ບໍ່ອ້າຍເວົ້ານີ້? ໂດຍ. ຮະ? ໂດຍ. ຟັງອ້າຍບອກນີ້ ເພາະວ່າເພິ່ນກໍເບິ່ງຫັ້ນແຫຼະເນາະ ເພິ່ນເບິ່ງໃນຄລິບ ເພິ່ນເບິ່ງທຸກຄລິບຫັ້ນແຫຼະ ໃຜທີ່ມາຫານ້ອງສາຍຟ້າ ຄືນ້ອງເພິ່ນເຮັດໂຕແນວໃດ ເປັນຄົນຂີ້ຄ້ານບໍ່ ຄືວ່າເປັນຄົນດຸບໍ່ ຄືແລກໆ ຄືອັນເຮົາເຂົ້າມາຕັ້ງແຕ່ແລກໆ ແຕ່ກີ້ຫັ້ນ ນ້ອງເພິ່ນກໍດຸ ເພິ່ນຍອມຮັບວ່າດຸ ແລ້ວບັດນີ້ກໍຊິເວົ້າຕາມຕົງເລີຍພີ່ນ້ອງເນາະ ນ້ອງເພິ່ນໄດ້ທຸກຢ່າງແຫຼະ ກະເລີ່ມຊິວ່າແນວໃດພີ່ນ້ອງເນາະ ເລີ່ມແບບວ່າຂີ້ກຽດພີ່ນ້ອງເນາະ ເລີ່ມແບບຄືເຮືອນຊານກໍຄືເຫັນພີ່ນ້ອງເນາະ ເຮືອນກໍບໍ່ປັດ ຫ້ອງກໍບໍ່ມ້ຽນ ຄັນບໍ່ມີຄົນພາມ້ຽນກໍບໍ່ມ້ຽນພີ່ນ້ອງເອີຍ. ແລ້ວຫ້ອງນ້ຳຫ້ອງໃນກໍບໍ່ມີຮອດນ້ຳ ຖ້ວຍກໍບໍ່ລ້າງ. ອັນນີ້ກໍບໍ່ແມ່ນວ່າຢາກໃຫ້ FC ດຣາມາເດີພີ່ນ້ອງເດີ ຄືນ້ອງພອນໄຊກໍດ້ວຍຄວາມຫວັງດີພີ່ນ້ອງເນາະ. ສຸດແຕ່ຢາກໃຫ້ນ້ອງເພິ່ນໄດ້ ຄືເລື່ອງຟືນເລື່ອງໄຟນີ້ກໍ ແຕ່ວ່ານ້ອງເພິ່ນເຮັດໂຕແບບນີ້ ວ່າຜູ້ໃຫຍ່ເພິ່ນກໍບໍ່ຢາກຊ່ອຍພີ່ນ້ອງເນາະ. ເພິ່ນເບິ່ງ ມີຜູ້ໃຫຍ່ເພິ່ນແຊັດຫານ້ອງພອນໄຊເດ້ພີ່ນ້ອງເນາະ ເພິ່ນເວົ້າວ່າ ທີແລກເພິ່ນຊິຝາກເງິນມາຊ່ອຍນ້ອງສາຍຟ້າແລ້ວແຫຼະພີ່ນ້ອງ ເພິ່ນວ່າຊິສົມທົບຄ່າໄຟ ແຕ່ວ່າທາງນ້ອງສາຍຟ້ານີ້ເຮັດໂຕແບບນີ້ແລ້ວ ເພິ່ນວ່າເບິ່ງໄປກ່ອນ ເພິ່ນວ່າ ເພິ່ນຍັງຄິດຢູ່ພີ່ນ້ອງເນາະ ວ່າຊິຊ່ອຍດີຄືບໍ່ຊ່ອຍ ເພິ່ນວ່າ ຖ້າຫາກວ່ານ້ອງຍັງເປັນແບບນີ້ຢູ່ ກະເພິ່ນກະຊິບໍ່ຊ່ອຍພີ່ນ້ອງເນາະ. ຖ້າຫາກວ່າເຈົ້າປ່ຽນແປງ ເຈົ້າກໍຊິໄດ້ໄຟຟືນເດີ. ໂດຍ. ອ້າຍກະຜູ້ເຂົ້າມາຫາ ຜູ້ ສະແດງວ່າເຈົ້າບໍ່ຟັງຄວາມອ້າຍ ອ້າຍບອກຫຍັງກະບໍ່ຟັງ ບໍ່ເຮັດນັ້ນນີ້ກະຢ່າແລ້ວ ອ້າຍຊິບໍ່ເຂົ້າໃຫ້ໄຟກະ. ໂດຍ. ເພາະວ່າຕອນນີ້ເງິນກະມີແຕ່ໝື່ນກວ່າໆນີ້ແຫຼະພີ່ນ້ອງເອີຍ ລວມໆທັງຂອງບ່າວບີກະປະມານ 14,000 15,000 ປະມານນັ້ນພີ່ນ້ອງເນາະ. ຄະແນນວ່າເຈົ້າຟັງຄວາມເປັນເດັກນ້ອຍ ດື້ຢູ່ ແຕ່ວ່າກະຢ່າດື້ເກີນ ດື້ແຕ່ວ່າຮູ້ໜ້າທີ່ຕົວເອງ ວຽກງານ ວຽກເຮືອນກະ ຄືເຈົ້າຢູ່ຜູ້ດຽວກໍເຂົ້າໃຈວ່າເດັກນ້ອຍຂາດຄວາມອົບອຸ່ນຫຍັງເນາະ ກໍເຂົ້າໃຈເລື່ອງນີ້ ແຕ່ວ່າກໍຢາກໃຫ້ເຈົ້າຮັກສາຄຸນງາມຄວາມດີໂຕ ອ້າຍບອກຕອນແລກໆ ຈື່ບໍ່? ຈື່ຢູ່ບໍ່? ໂດຍ. ຮະ? ໂດຍ. ອ້າຍບອກໄດ້ຕອນແລກໆ ຈື່ບໍ່ໄດ້ປານໃດ. ໂດຍຊື່ໆຊະເນາະ ອ້າຍບອກວ່າເຮົາເປັນຄົນແນວໃດຕອນແລກໆ ເຮົາຢູ່ແບບໃດ ແຕ່ກີ້ເຈົ້າມີຫຍັງແຕ່ກີ້? ຮະ? ອີຫຍັງກໍບໍ່ມີເລີຍແມ່ນບໍ່? ຢາກກິນຫຍັງກໍບໍ່ໄດ້ກິນແມ່ນບໍ່? ດຽວນີ້ນີ້ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຈົນໄດ້ເຮືອນໄດ້ຊານ ອີຫຍັງຢາກຫຍັງກໍໄດ້ກິນ ບ່ອນນອນກໍໄດ້ນອນບ່ອນນຸ່ມໆ. ສິ່ງສຳຄັນທີ່ສຸດກໍຄືຄວາມງາມ ຄຸນງາມຄວາມດີເດີ. ຄຸນງາມຄວາມດີເຈົ້າ ເຈົ້າຕ້ອງຮັກສາມັນໄວ້. ເຖິງເຮົາຊິບໍ່ມີກໍຢ່າ ຂໍແຕ່ເຮົາມີຄຸນງາມຄວາມດີນີ້ ຈັ່ງໃດກໍບໍ່ຕາຍພີ່ນ້ອງເນາະ. ໄປຢູ່ໃສກໍດຸໝັ່ນ ເປັນຄົນດຸໝັ່ນ ຮູ້ຈັກຄວາມ ຮູ້ຈັກໜ້າທີ່ພີ່ນ້ອງເນາະ. ຢູ່ໃສກໍບໍ່ອົດຕາຍພີ່ນ້ອງເນາະ. ເວົ້າແລ້ວກໍຫາວນອນເສີຍ. ນ້ອງພອນໄຊກໍບໍ່ຮູ້ແນວຊິວ່າພີ່ນ້ອງເນາະ. ເທື່ອນີ້ນ້ອງພອນໄຊຊິຂໍເວົ້າເປັນເທື່ອສຸດທ້າຍພີ່ນ້ອງເນາະ. ຖ້າຫາກນ້ອງເພິ່ນຍັງບໍ່ຟັງ ຍັງບໍ່ປ່ຽນແປງ ກະນ້ອງພອນໄຊກໍຊິປ່ອຍບາດນີ້ພີ່ນ້ອງເນາະ. ກໍແລ້ວແຕ່ເພິ່ນບາດນີ້ພີ່ນ້ອງເອີຍ ກໍຊິເປັນແນວໃດກໍຢ່າພີ່ນ້ອງເນາະ. ເພາະນ້ອງພອນໄຊກໍເມື່ອຍບອກແລ້ວຫັ້ນນະພີ່ນ້ອງເອີຍ. ເມື່ອຍບອກເມື່ອຍເວົ້າແຫຼະ ສຸດແຕ່ຫວັງດີນຳພີ່ນ້ອງເນາະ. ຍ້ອນວ່າຢາກໃຫ້ນ້ອງໆນີ້ເປັນຄົນດີ ໃຫຍ່ມາກໍຢາກໃຫ້ມີຄວາມຮູ້ພີ່ນ້ອງເນາະ. ຢາກໃຫ້ເປັນເດັກດີຫັ້ນແຫຼະ ເວົ້າງ່າຍໆກໍພີ່ນ້ອງເນາະ. ຢາກໃຫ້ເອົາຕົວເອງນີ້ລອດໄດ້ ງ່າຍໆກໍຖ້າບໍ່ມີຄົນຊ່ວຍເຫຼືອເຮົາແລ້ວ ກໍບໍ່ມີວັນອົດຕາຍວ່າຊັ້ນຊະພີ່ນ້ອງເນາະ. ສົມມຸດວ່າຊຸມອ້າຍບໍ່ເຂົ້າມາແລ້ວນີ້ ຄັນເຈົ້າຂີ້ຄ້ານ ຄັນເຈົ້າບໍ່ເຮັດນັ້ນເຮັດນີ້ດ້ວຍຕົວເອງ ອົດໄດ້ຫາເມີຍ. ໂດຍ. ອັນນີ້ອ້າຍບໍ່ໄດ້ຮ້າຍເດີ ອ້າຍບອກດ້ວຍຄວາມຫວັງດີເດີ. ຄັນເຈົ້າຊິຄຽດຊິຊັງອ້າຍກະຕາມໃຈ ກະຄຶດເອົາຫັ້ນແຫຼະ. ຄັນວ່າເວົ້າຫຼາຍກວ່ານີ້ກະ FC ເພິ່ນກະຊິວ່າອ້າຍອີກວ່າ ເຈົ້າເພິ່ນຊິເວົ້າ ເດັກນ້ອຍເດັກຫຍັງອີກແຫຼະພີ່ນ້ອງເນາະ. ໂດຍ ນ້ອງບ່າວໄຊກະຈັກຊິວ່າພີ່ນ້ອງເອີຍ ກະນອນຢາກໃຫ້ນ້ອງໄດ້ຫັ້ນແຫຼະ. ຄືຟືນໄຟນີ້ກະ ຖາມວ່າໂຕນີ້ມັນໃຊ້ໄດ້ບໍ່ ໂຊລາເຊວນີ້ກະໄດ້ພີ່ນ້ອງເນາະ. ແຕ່ວ່າຈັ່ງຮອດຍາມຝົນນີ້ ຍາມຝົນຕົກ ສົມມຸດວ່າຝົນຕົກມັນບໍ່ແດດ ໄຟມັນກໍຊິບໍ່ສາກເດ້ພີ່ນ້ອງເນາະ. ໄຟບໍ່ສາກກໍຊິບໍ່ມີໄຟໃຊ້. ມັນກຸ້ມຢູ່ບໍ່ດຽວນີ້? ບໍ່ຮູ້. ມີແຕ່ວ່າບໍ່ຮູ້ອີກແຫຼະ ຍອມແຫຼະ. ເຮົາບໍ່ໄດ້ ເຮົາສາກກັບ ເຈົ້າສາກໂທລະສັບມື້ໜຶ່ງມັນເຕັມບໍ່? ເຕັມ. ຮະ ເຕັມໝົດ 100? ໂດຍ. ແສດງວ່າຍັງໃຊ້ໄດ້ຢູ່ເນາະ ຍັງກຸ້ມຢູ່. ໄຕ້ໄຟເດ້ ໄຕ້ເບິດ ໄດ້ເບິດຄືນບໍ່? ໄດ້ຢູ່. ພັດລົມສຽບໄດ້ຢູ່ບໍ່? ໄດ້. ສະເພາະຕອນເຊົ້າ ຄວາມແດດອອກນີ້ຍັງບໍ່ໄດ້. ຄັນຕອນເຊົ້າໆ ແລ້ວກໍຍັງບໍ່ຢາກໄດ້ເນາະ ໃຊ້ບໍ່ໄດ້ ຕ້ອງສວຍໆ ທ່ຽງໆ ບໍ່? ສະເພາະແດດອອກຫາກໍ 8 9 ໂມງລະໄດ້. ສະເພາະຕອນ 5 ໂມງໃຊ້ຍັງບໍ່ໄດ້ ແດດມັນຍັງບໍ່ມີ. ເອົາ ມີແຕ່ວ່າໃຫ້ປ່ຽນແປງຕົວເອງເດີ ຄັນຢາກໄດ້ໄຟເດີ. ໂດຍ. ໃຫ້ເປັນຄົນດຸ ຢ່າຂີ້ຄ້ານ ເຂົ້າໃຈບໍ່? ໂດຍ. ຄືອ້າຍບອກ ເຮືອນຊານຫາປັດ ແລ້ວກະຖ້ວຍໃຫ້ລ້າງເດີ. ບໍ່ແມ່ນຊິກິນແລ້ວຖິ້ມຊະ. ທີ່ສຳຄັນ ຟັງ ຟັງ ແມ່ ຟັງແດ່ ຂ້ອຍຊິບອກ ທີ່ສຳຄັນຫາ ແມວ. ໂດຍ. ແມວກັບໝາຢ່າໃຫ້ມັນອົດ ຄັນເຈົ້າບໍ່ຢາກອົດເດີ. ໂດຍ. ຄັນເຈົ້າໃຫ້ໝາກັບແມວອົດນີ້ ແລ້ວເພິ່ນບໍ່ຊ່ອຍໃດ໋. ເພາະວ່າຜູ້ຫຼັກຜູ້ໃຫຍ່ກະ ຜູ້ເພິ່ນຊ່ອຍນີ້ກະ ເພິ່ນວ່າ ຍ້ອນວ່າອີ່ຕົນ ນ້ອງສາຍຟ້າກະອີ່ຕົນຢູ່ ກະນ້ອງໝານ້ອງແມວນຳ ເພິ່ນວ່າເນາະ. ທຸກຊີວິດມັນກະຮັກ ຮັກຊີວິດຫັ້ນແຫຼະ ເພິ່ນເວົ້າວ່າຊິເປັນໝາເປັນແມວ ເປັນເປັດເປັນໄກ່ ແມ້ແຕ່ມົດ. ຄິດເອົາວ່າ ຄືເຮົານີ້ ເຮົາເປັນຄົນ ເຈົ້າຮັກບໍ່ຊີວິດເຈົ້າ? ຮະ? ຮະ? ເຈົ້າຮັກຢູ່ບໍ່ຊີວິດເຈົ້າ? ໂດຍ. ຮັກ. ເຮົາກໍຕ້ອງຄິດໃສ່ນັ້ນແຫຼະ. ສົມມຸດວ່າ ອ້າຍບໍ່ໃຫ້ເຈົ້າກິນນ້ຳຊະ ມື້ໜຶ່ງ ເຈົ້າຊິເປັນແນວໃດ? ອ້າຍໃຫ້ເຈົ້າໄປກິນນ້ຳຊະ ໄປກິນນ້ຳສີດນ້ຳຫຍັງ. ກໍຊິເວົ້າຫຼາຍແດ່ເດີພີ່ນ້ອງເດີ ມື້ນີ້. ເອົາ ພໍຊະ ສ່ຳນີ້ຊະເນາະ. ມີແຕ່ວ່າໃຫ້ປ່ຽນແປງຕົວເອງເດີ. ໂດຍ. ເອົາໃໝ່ບາດນີ້ ເພາະວ່າທີ່ຜ່ານມາ ຄືຊ່ວງແລກໆຫາກະດີ ແຕ່ວ່າຊ່ວງນີ້ ຊ່ວງຫຼັງໆມານີ້ ເຈົ້າເລີ່ມຂີ້ຄ້ານ. ເຂົ້າໃຈຢູ່ບໍ່? ຮູ້ຕົວເອງຢູ່ບໍ່ວ່າຕົວເອງຂີ້ຄ້ານ? ຫຶ? ເພາະວ່າຜູ້ອັນໃດກໍມີແຕ່ຄົນຜູ້ນັ້ນຜູ້ນີ້ເຮັດໃຫ້ແຫຼະ ຊິນ ເຄີຍຊິນ ພີ່ນ້ອງເນາະ. ເອົາ ພໍ ເລື່ອງນີ້ບໍ່ເວົ້າບາດນີ້ເດີ. ອ້າຍມີແຕ່ວ່າປ່ຽນແປງເຮັດເອົາແຫຼະບາດນີ້ເດີ. ດຽວມີລາງວັນໃຫ້ ເອົາບໍ່? ເອົາ ເອົາວ່າ ຍິ້ມກ່ອນ ຍິ້ມ. ເອີຍ ຈົ່ມແດ່ພີ່ນ້ອງເອີຍ. ເອົາ ເດີ ເດີ ເອົາບໍ່? ຍິ້ມ ຍິ້ມງາມໆ. ອັນ ເອົາ ເປັນເງິນຂອງອ້າຍເຈົ້າ ເພິ່ນຝາກມາໃຫ້ເດີ. ໂດຍ. ຮູ້ຢູ່ບໍ່ອ້າຍເຈົ້າໃຜ? ບຸນທະວີ. ເງິນບຸນທະວີ ເພິ່ນຝາກມາໃຫ້ເຈົ້າ ເພາະວ່າເພິ່ນໄດ້ເງິນຄ່າແຮງຈາກເພິ່ນເຮັດວຽກຫັ້ນແລ້ວ. ແຕ່ເພິ່ນຝາກມາໃຫ້ເຈົ້າໄວ້ເຕີມບັດ ຄືວ່າແລ້ວແຕ່ເຈົ້າຊິໄວ້ຊື້ເດີ ຊື້ນ້ຳຊື້ໃນກິນກໍແລ້ວແຕ່ເດີ. ເຮົາມີຢູ່ 50. ມີ ເອົາ ກໍເກັບໄວ້ ອ້າຍລາວ ເດີ ກໍເກັບໄວ້ ຄືວ່າຫຍອດກະເປາະກະປຸກໄວ້ກໍໄດ້. ກະນ້ອງບ່າວໄຊກໍດີໃຈເດ້ພີ່ນ້ອງເນາະ ທີ່ວ່າທາງນ້ອງບຸນທະວີເພິ່ນກະໄປເຮັດວຽກເຮັດງານ ກະຍັງຄິດເຫັນນ້ອງ ຝາກເງິນຝາກຄຳມາໄວ້ໃຫ້ນ້ອງພີ່ນ້ອງເນາະ. ແພງຢູ່ບໍ່ ແພງອ້າຍຮະ? ໄດ້. ແພງກັນເດີ ມີກັນສອງອ້າຍນ້ອງເດີ. ໄດ້. ມີຫຍັງກໍແບ່ງກັນກິນ ອັນໃດທີ່ບໍ່ແມ່ນ ອັນໃດທີ່ນັ້ນກະຮັກແພງກັນຫັ້ນແຫຼະພີ່ນ້ອງເນາະ. ອັນໃດບໍ່ຖືກບໍ່ຕ້ອງກໍບອກກັນເອົາ ມີກັນສອງອ້າຍນ້ອງ. ຕັ້ງແຕ່ເພິ່ນໄປກໍໄປໂທຫາເລີຍຕິ? ບໍ່. ຝາກບອກອ້າຍບໍ່? ມີຫຍັງຝາກບອກອ້າຍບໍ່ນີ້? ເພິ່ນເບິ່ງຢູ່. ບໍ່ມີ. ຄິດຮອດຢູ່ບໍ່? ຄິດຮອດຢູ່. ເອົາ ເອົາ ພີ່ນ້ອງເອີຍ ກໍປະມານນັ້ນແຫຼະເນາະ. ມີແຕ່ວ່າເບິ່ງກັນໄປອີກພີ່ນ້ອງ ວ່າທາງນ້ອງສາຍຟ້າຊິປ່ຽນແປງໄດ້ບໍ່. ກະຄະແນນຈະປ່ຽນແປງຕົວເອງໄດ້ ອ້າຍກໍຊິເບິ່ງ ແຕ່ກໍຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຢູ່ຫັ້ນແຫຼະ ແມ່ນຫຍັງເນາະ ເພິ່ນກໍຢາກຊ່ອຍຢູ່ ແຕ່ເພິ່ນກໍຊ່ອງຈິດຊ່ອງໃຈຫັ້ນນະ ພີ່ນ້ອງເນາະ. ຄືໃສ່ນ້ອງພັດໄຊຊະ ສົມມຸດວ່າເປັນເຮົາເນາະ ຄືນ້ອງພັດໄຊນີ້ຊິໄປອັນ ຊິວ່າແນວໃດພີ່ນ້ອງ ແບບວ່າຊິໄປຊື້ອັນຂອງຊະ ຖວາຍໃຫ້ວັດວັດໜຶ່ງພີ່ນ້ອງເນາະ ຍົກຕົວຢ່າງຕົວນີ້ ແຕ່ວ່າວັດນັ້ນຫາແບບໄດ້ຍິນຂ່າວມາວ່າ ເຈົ້າອາວາດບໍ ເພິ່ນເອີ້ນແບບວ່າເຈົ້າອາວາດ ຄືວ່າຜູ້ດູແລວັດຫັ້ນນະ ພີ່ນ້ອງເນາະ. ຮະ ບໍ່ແມ່ນບໍ? ຄົນລະຄົນເນາະ ເວົ້າງ່າຍໆກໍເຈົ້າອາວາດຫັ້ນແຫຼະ ພີ່ນ້ອງເນາະ. ໂດຍ ພະຄືວ່າອາຈານໃນວັດຫາ ເພິ່ນນັ້ນນິໄສບໍ່ດີ ເວົ້າງ່າຍໆກໍແບບສົມມຸດວ່າເຮົາເອົາເງິນໄປຖວາຍໃຫ້ນີ້ ກໍເພິ່ນເອົາໄປໃຊ້ສ່ວນໂຕ ເອົາໄປໃຫ້ຜູ້ແສກຜູ້ສາວນ້ອຍແບບຊີ້ນະ. ຄືວ່ານ້ອງພັດໄຊຊື້ອັນ ຊື້ນ້ຳຊື້ໃນໄປຖວາຍ ຊື້ນັ້ນຊື້ນີ້ໄປແຈກໃຫ້ ແຕ່ວ່າເພິ່ນເອົາໄປເຮັດອັນອື່ນ ນ້ອງພັດໄຊກໍບໍ່ ໄປໃນທາງທີ່ບໍ່ດີ ນ້ອງພັດໄຊກໍຄິດຄືກັນ ກໍບໍ່ຢາກຊ່ອຍ ພີ່ນ້ອງ ຄັນແນວນັ້ນເນາະ. ກໍຖ້າຫາກວ່າຊ່ອຍແລ້ວແຫຼະ ເພິ່ນເຮັດ ເພິ່ນເອົາໄປໃຊ້ຕໍ່ແບບໃນທາງທີ່ດີ ເຮົາກໍຢາກຊ່ອຍ ພີ່ນ້ອງເນາະ. ອັນນີ້ກໍຄືກັນ ນ້ອງສາຍຟ້ານີ້ກໍ ຄືຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງຢູ່ຕອນນີ້ ຖ້າຫາກວ່ານ້ອງເພິ່ນເຮັດໂຕດີ ເຮັດໂຕໜ້າຮັກ ຮູ້ຈັກຄວາມຄືເກົ່າ ປ່ຽນແປງໂຕເອງ ດຸໝັ່ນ ພີ່ນ້ອງເນາະ ເພິ່ນກໍຢາກຊ່ອຍ ເພິ່ນກໍເອັນດູ ພີ່ນ້ອງເນາະ. ເອົາ ມີແຕ່ວ່າປະມານນີ້ກ່ອນຊະ ພີ່ນ້ອງ ສຳລັບຄລິບນີ້ກໍຊິໄດ້ຂໍລ່ຳລາກ່ອນເດີ ພີ່ນ້ອງເດີເນາະ. ທີແລກທາງແມ່ເລັກເພິ່ນໃຫ້ຊື້ອາຫານແມວມາໃຫ້ເບິດແລ້ວບໍ່ ໂຕເມັດ? ຍັງ. ຮະ? ເບິດແລ້ວຕິ ເຮົາກໍບໍ່ຮູ້. ອາຫານແມວ ເຮົາກໍບໍ່ຮູ້. ມີແຕ່ວ່າບໍ່ຮູ້ ຖາມຫຍັງກໍບໍ່ຮູ້ ປ່ຽນຊະຄຳເວົ້າແບບນີ້ເດີ ບໍ່ຄັກ ບໍ່ຄື ບໍ່ມັກ ອ້າຍບໍ່ມັກ ບໍ່ໃຫ້ເວົ້າວ່າບໍ່ຮູ້. ຄືຕັກນ້ຳ ຖາມວ່າຕັກນ້ຳເຂົ້າຫ້ອງນ້ຳແຫຼະ ເຮົາບໍ່ຮູ້ ເຮົາບໍ່ຈັກ ລ້າງແລ້ວຖ້ວຍ ເຮົາບໍ່ຮູ້ ກິນແລ້ວເຂົ້າ ບໍ່ຈັກ ບໍ່ເວົ້າແບບນີ້ບາດນີ້ເດີ. ປ່ຽນແປງ. ອ່ະ ຈັກຊິວ່າເລີຍພີ່ນ້ອງເອີຍ ໂອ້ຍ ປວດຫົວນ້ອງພັດໄຊກໍ ໂອ້ຍເນາະ. ເອົ້າ ເວົ້າຫຼາຍແດ່ພີ່ນ້ອງ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິໄດ້ຂໍລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບບຸນຂອບຄຸນທາງພໍ່ໆແມ່ໆ FC ທີ່ເຂົ້າມາຮັບຊົມຄລິບນ້ອງພັດໄຊ ແລະ ເປັນກຳລັງໃຈມາໂດຍຕະຫຼອດພີ່ນ້ອງເນາະ. ຖ້າວ່າເວົ້າອັນໃດທີ່ວ່າແຮງ ຄືວ່າຜິດພາດກໍຂໍໂທດນຳພີ່ນ້ອງເນາະ. ກໍຫວັງດີກັບນ້ອງຫັ້ນແຫຼະ ຢາກໃຫ້ນ້ອງປ່ຽນແປງ ບໍ່ຢາກໃຫ້ເຮັດນິໄສແບບນີ້ພີ່ນ້ອງເອີຍ. ກໍໃຫ້ FC ພິຈາລະນາເອົາ ເບິ່ງເອົານຳກັນຫັ້ນແຫຼະພີ່ນ້ອງເນາະ ວ່ານ້ອງເພິ່ນຈາກເມື່ອກ່ອນກັບປັດຈຸບັນ ນ້ອງເພິ່ນເປັນແນວໃດພີ່ນ້ອງເນາະ ແຕກຕ່າງກັນຫຼາຍບໍ່? ສຳລັບນ້ອງພັດໄຊນີ້ ນ້ອງພັດໄຊຄິດວ່ານ້ອງເພິ່ນນີ້ແຕກຕ່າງແຮງພີ່ນ້ອງເນາະ. ຈາກເມື່ອກ່ອນເປັນເດັກນ້ອຍທີ່ວ່ານິໄສດີແຮງພີ່ນ້ອງເນາະ ທີ່ແຕ່ນ້ອງພັດໄຊເວົ້າ ໂອ້ຍ ອ້າຍຢາກນ້ຳເດ້ ແລ່ນໄປເອົາໃຫ້ ລົດຈອດຢູ່ນອກພຸ້ນກໍແລ່ນໄປເອົາໃຫ້ພີ່ນ້ອງເນາະ. ທີ່ແຕ່ບໍ່ເອີ່ຍອີ່ຫຍັງກະແຕ່ກີ້ ເຮົາຢາກກິນຫຍັງນີ້ກະແລ່ນໄປເອົາມາໃຫ້ພີ່ນ້ອງເນາະ. ຢາກກິນໝາກຂາມກໍພຸ້ນ ທາງມາພຸ້ນກໍໄປເອົາໃຫ້ພີ່ນ້ອງເອີຍ. ຄວາມວ່າດີ ແຕ່ວ່າດຽວນີ້ກໍແຕກຕ່າງຫຼາຍພີ່ນ້ອງເນາະ ເອີ້ນຫ້າເທື່ອກໍຍັງບໍ່ຕີງພີ່ນ້ອງເອີຍ. ໄປ ມີແຕ່ວ່າດຽວຈັ່ງວ່າກັນໃໝ່ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຄົນ ບາຍບາຍ ສະບາຍດີເດີ. ສະບາຍດີ. ໂດຍ.